100 ໂລແລ້ວ 4000 ແສນ. ໂອ້ຍ ໂອ້ຍ ຈັບບໍ່ທັນນະ. ສະບາຍດີທຸກຄົນເນາະ ຕອນນີ້ກະກຳລັງກຽມເຄື່ອງນະ ຊິໄປບຸນເນາະ ບຸນບ້ານດອນກະພຸງພຸ້ນແຫຼະ ບຸນບັ້ງໄຟພີ່ນ້ອງ. ປີແລກນະ ກຳລັງກະກຽມໄປຕອນນີ້. ເອົ້າ ໄປຮອດ ດຽວຊິຖ່າຍໃຫ້ເບິ່ງພີ່ນ້ອງ. ຕອນນີ້ກໍມາຮອດແລ້ວພີ່ນ້ອງ ບໍ່ທັນແຫ່ຊ້ຳ ເຂົາແຫ່ກ່ອນນະ. ອີກບໍ່ດົນກໍຈູດບັ້ງໄຟແລ້ວ. ກະກຽມກຳລັງຊິຈູດພີ່ນ້ອງ. ປີນີ້ເປັນປີແລກ. ກຳລັງຊິຈູດພີ່ນ້ອງ. ຄົນມາເບິ່ງຫຼາຍພໍສົມຄວນນະ. ໂອ້ ຂຶ້ນຢ່າງງາມ. ບັ້ງທີສອງແລ້ວພີ່ນ້ອງ. ມາລຸ້ນກັນວ່າຈະຂຶ້ນບໍ່ຫຼືບໍ່. ໄປຖ່າຍເກີບຕົວນີ້ ໄປວັດ ໄປຖ່າຍເກີບຕົວນີ້ນະ. ຮະ? ຖ່າຍເກີບຕົວນີ້ເປັນໃດ? ແລ້ວແຕ່ ໄປ. ລໍລຸ້ນ ລໍລຸ້ນພີ່ນ້ອງ. ຕອນນີ້ກຳລັງທຳການຈູດຢູ່ນະ. ລຸ້ນດົນເກີນ. ບໍ່ເຫັນ ໃບໄມ້ບັງ. ໂອ້ ຂຶ້ນຢ່າງດີເວີຍ. ຄົນມາຫຼາຍພໍສົມຄວນນະ. ມາບໍ່ທັນຕອນແຫ່ ມາເບິ່ງຕອນຈູດເວີຍ. ບັ້ງທີສາມພີ່ນ້ອງ. ໂອ້ ຂຶ້ນຢ່າງງາມພີ່ນ້ອງ. ໂອ້ ໂອ້ ຂຶ້ນຢ່າງງາມເວີຍ. ຈູດຄັ້ງທີສີ່ພີ່ນ້ອງ. ມັນໄປກະເດ ແຕ່ພຸ້ນໄປແກ້ຊົງຢູ່ໄມ້ຂຸງນະ. ມາລຸ້ນ ມາລຸ້ນວ່າຊິຂຶ້ນຫຼືບໍ່. ຍັງອີກຫຼາຍບັ້ງເຕີບ. ຂຶ້ນຢ່າງງາມ. ໄວແລ້ວ ໄວແລ້ວ ເຮັດເພງໄປນະ ໄປໝໍ້ໂລດ. ຕົກເພງເລີຍວ່ານະ. ໂອ້ ຄັ້ງຕໍ່ໄປພີ່ນ້ອງນີ້ ຮະ ເອີ. ຕາຍໄໝເຮີ້ຍ ກຳລັງພັດ ຢ່າວ່າມຶງຢູ່ພຸ້ນ ຖ່າຍແລ້ວບໍ່? ຍັງອີກຫຼາຍບັ້ງພີ່ນ້ອງ. ບໍ່ ຢ້ານເລີຍ ໂອ້ໂຫ ຕາຍ ຢ້ານເຊົາ. ລໍລຸ້ນ ລໍລຸ້ນ. ປາ ຂຶ້ນສູງຂະໜາດ. ໂອ້ ປາ ສູງຂະໜາດພີ່ນ້ອງ. ພຽງຄັກບໍ່ຄັກ. ກຳລັງພັດພີ່ນ້ອງ. ມີນ້ຳບໍ່? ກິນນ້ຳເດ້. ບັກໃຫຍ່ພີ່ນ້ອງ. ຍັງອີກສີ່ບັ້ງສຸດທ້າຍ. ລໍລຸ້ນ ລໍລຸ້ນ. 12 ໂລນະ 4500, 24 ກິໂລນະ 6000, 100 ໂລແຫຼະ 4000 ແສນ. ທໍ່ PVC 100 ຂອງນ້ຳມັນຍາວ 3 ແມັດ. ໂອ້ຍ ໂອ້ຍ ຈັບບໍ່ທັນນະ ຈຸດໄວເກີນ. ຈັບບໍ່ເປັນ ຈັບບໍ່ ບໍ່ໄດ້ຈັບ ຈັບ ຈັບບັກໜຶ່ງບໍ່ນະ ແວະຢູ່ນະ ບັກນ້ອຍບາດນີ້ພີ່ນ້ອງ. ໄປເຮັດແມ່ມັນມີແຮງນະເຈົ້ານະ ຂຶ້ນໄປ. ຕິດຕໍ່ກັນເລີຍ. ໂອເຄໂລດ ບໍ່ໄປສຸງໄປ ໂອເຄເບິດ. ບັ້ງຕໍ່ໄປ ບັ້ງຕໍ່ໄປ. ສະບາຍນະ ເອົາ ບໍ່ຢາກແຍ່ຄົນລົງກະໄດ ມັນແພງ ມັນແພງ. ລໍລຸ້ນ ລໍລຸ້ນພີ່ນ້ອງ. ໂອ້ ສຽງຄັກພີ່ນ້ອງ ບັ້ງຕໍ່ໄປ. ສອງບັ້ງສຸດທ້າຍ. ໂອ້ຍ ຈະຫາຍໄປທີລະແນວເປີດເນາະ ໄປວັນອື່ນມັນກໍເລີກເທົ່ານັ້ນ. ຂຶ້ນສູງຂະໜາດ. ຄົນເລີ່ມເໝີແລ້ວພີ່ນ້ອງ ຄົນບໍ່ຫຼາຍແລ້ວ. ລໍລຸ້ນ ລໍລຸ້ນພີ່ນ້ອງ ວ່າຊິຂຶ້ນຫຼືບໍ່ນະ. ບັ້ງໄຟກະປຽກ. ຂຶ້ນທຸກບັ້ງເວີຍ. ເຂົ້າໄປໃນຮ້ານເລີຍ. ສຸດທ້າຍພີ່ນ້ອງ ສຸດທ້າຍ ທ້າຍສຸດ. ບັ້ງສຸດທ້າຍຊິຂຶ້ນບໍ່ພີ່ນ້ອງ? ໂອ້ ແຂ່ງຄັກບໍ່ຄັກ. ໝົດ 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 ໝົດ. ກັບ ກັບພີ່ນ້ອງ. ຄລິບນີ້ກໍຊິຈົບພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີທຸກຄົນເດີ.